ບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບເຂົ້າສູ່ລາຍການກົດໝາຍເພື່ອປະຊາຊົນ. ເພື່ອໃຫ້ສອດຄ່ອງກັບສະພາບຄວາມເປັນຈິງໃນການພັດທະນາເສດຖະກິດສັງຄົມຂອງປະເທດເຮົາ, ຈຳເປັນຕ້ອງມີການສ້າງກົດໝາຍວ່າດ້ວຍຄວາມປອດໄພໄຊເບີ, ເຊິ່ງໄດ້ນຳເຂົ້າພິຈາລະນາຮັບຮອງຢູ່ໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໂດຍໄດ້ຮັບກຽດຈາກທ່ານ ແກ້ວວິສຸກ ໂສລະພົມ ເຊິ່ງເພິ່ນເປັນຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ຂໍ້ມູນຂ່າວສານ ໃຫ້ກຽດເຂົ້າຮ່ວມສົນທະນາມື້ນີ້. ເຈົ້າ ສະບາຍດີທ່ານ. ເຈົ້າ ໃນເບື້ອງຕົ້ນແມ່ນຂໍໃຫ້ທ່ານເວົ້າເຖິງເຫດຜົນ ແລະ ຄວາມຈຳເປັນໃນການສ້າງກົດໝາຍວ່າດ້ວຍຄວາມປອດໄພໄຊເບີວ່າມີຄືແນວໃດທ່ານ? ແລ້ວກໍຕາມທີ່ຜູ້ດຳເນີນລາຍການໄດ້ມີຄຳຖາມເຈາະຈີ້ມ, ທີ່ຈິງແລ້ວເນາະ ກົດໝາຍຄວາມປອດໄພໄຊເບີນີ້ກໍແມ່ນເປັນກົດໝາຍໃໝ່ ເຊິ່ງເປັນກົດໝາຍທີ່ສ້າງຂຶ້ນໃຫ້ມັນຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຕົວຈິງຂອງການນຳໃຊ້ເຕັກໂນໂລຢີດິຈິຕອນໃນປັດຈຸບັນນີ້ແຫຼະ. ເຊິ່ງປັດຈຸບັນນີ້ກໍທຸກຄົນພວກເຮົາກໍແມ່ນໄດ້ມີໂທລະສັບ, ໄດ້ມີມືຖືໃນການເຊື່ອມໂຍງເຊື່ອມຈອດ ເພື່ອວ່າເຂົ້າເຮັດທຸລະກຳຕ່າງໆທີ່ເປັນອອນລາຍຫັ້ນ. ເພາະສະນັ້ນນີ້ ໂຕນີ້ນີ້ແມ່ນເຮົາກໍຢູ່ໃນຍຸກທີ່ເອີ້ນວ່າດິຈິຕອນເນາະ ເຈົ້າ. ເພາະສະນັ້ນໃນຍຸກດິຈິຕອນນີ້ກໍແມ່ນການເຊື່ອມໂຍງເຊື່ອມຈອດຕ່າງໆ ກໍແມ່ນເປັນສິ່ງທີ່ປາສະຈາກຂາດບໍ່ໄດ້ ແລະກໍເປັນສິ່ງທີ່ອັນດີ. ແຕ່ພ້ອມດຽວກັນນັ້ນກໍແມ່ນພວກເຮົາກໍຢູ່ໃນຄວາມສ່ຽງທີ່ວ່າຈະຖືກໂຈມຕີ, ຖືກການລັກເອົາຂໍ້ມູນ ຫຼືວ່າຖືກການແຮັກ ຫຼືວ່າຖືກການຫຼອກລວງຕ່າງໆຫັ້ນ. ເຊິ່ງກົດໝາຍສະບັບນີ້ກໍແມ່ນຈະໄດ້ສ້າງຂຶ້ນມາເພື່ອເປັນເຄື່ອງມື ເປັນພື້ນຖານເພື່ອໃຫ້ພວກເຮົານີ້ແມ່ນໄດ້ມີບ່ອນອີງໃນການທີ່ວ່າຈະປົກປ້ອງເນາະ ກ່ຽວກັບຜູ້ຊົມໃຊ້ ກໍຄືກ່ຽວກັບການເປັນເຄື່ອງມືໃຫ້ແກ່ການຫັນເປັນດິຈິຕອນຂອງພວກເຮົາ ເພື່ອເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນຕ່າງໆຫັ້ນ. ໂດຍລວມແລ້ວມັນຈະມີຢູ່ຫ້າອັນທີ່ວ່າພວກເຮົາຈະເນັ້ນໃສ່ຫັ້ນເນາະ. ອັນທີໜຶ່ງກໍແມ່ນກ່ຽວກັບຄວາມຈຳເປັນດ້ານຄວາມໝັ້ນຄົງຂອງຊາດຫັ້ນແຫຼະ ເຊິ່ງຂ້າພະເຈົ້າກໍໄດ້ເວົ້າໄປເມື່ອກີ້ຫັ້ນ ແມ່ນໂຕນີ້ກໍມີຄວາມຈຳເປັນຫຼາຍ ເພາະວ່າທຸກຂະແໜງການແມ່ນພວກເຮົາກໍແມ່ນໄດ້ມີການເຊື່ອມໂຍງເຊື່ອມຈອດເຂົ້າທາງອິນເຕີເນັດ ເຂົ້າທາງອອນລາຍ. ເພາະສະນັ້ນໂຕນີ້ກໍແມ່ນເປັນບັນຫາທີ່ສຳຄັນອັນດັບໜຶ່ງ. ຖ້າວ່າຫາກແມ່ນບໍ່ມີໂຕນີ້ແລ້ວຫັ້ນນະ ກໍມັນກໍບໍ່ຕ່າງຈາກກັບວ່າແມ່ນເຮົານີ້ແມ່ນ ເອີ້ນວ່າແມ່ນເປີດເຮືອນຕົວເອງເນາະ ໃຫ້ຄົນທີ່ບໍ່ດີນີ້ເຂົ້າມາເຮືອນໄດ້ງ່າຍວ່າຊະ. ອັນທີໜຶ່ງ. ອັນທີສອງກໍແມ່ນພວກເຮົາກໍແມ່ນໃນກົດໝາຍສະບັບນີ້ກໍແມ່ນຈະໄດ້ສ້າງກົນໄກໃນການເອີ້ນວ່າແມ່ນໂຕ້ຕອບເນາະ ເຊິ່ງພວກເຮົາຈະໄດ້ສ້າງລະບົບປະຕິບັດການຄວາມປອດໄພແຫ່ງຊາດ ເພື່ອວ່າເຊື່ອມໂຍງໄປຫາທຸກພາກສ່ວນທີ່ວ່າເຮັດເລື່ອງເອີ້ນວ່າການບໍລິການທາງດ້ານອັນເອີ້ນວ່າແມ່ນຂໍ້ມູນຂ່າວສານ ແລະ ຫັນເປັນດິຈິຕອນນີ້. ເພາະສະນັ້ນໂຕນີ້ນີ້ແມ່ນຈະເຮັດໃຫ້ພວກເຮົານີ້ແມ່ນມີລະບົບທີ່ວ່າເປັນສູນກາງຕິດຕາມຕະຫຼອດ 24 ຊົ່ວໂມງ ເພື່ອວ່າວິເຄາະຕອບໂຕ້ໄພຄຸກຄາມ. ກໍເໝືອນກັບງ່າຍໆ ກໍຄືວ່າພວກເຮົາກໍແມ່ນມີກ້ອງວົງຈອນປິດຫັ້ນແຫຼະເນາະ ເມື່ອເຫັນສິ່ງຜິດປົກກະຕິອື່ນໆເຂົ້າມາ ພວກເຮົາກໍຈະສາມາດເຫັນໄດ້ວ່າແມ່ນອີ່ສັງທີ່ວ່າເຂົ້າມາຫັ້ນເນາະ ແລ້ວກໍຕອບໂຕ້ໄດ້ທັນເວລາ. ອັນທີສາມກໍແມ່ນໃນການຫັນເປັນເສດຖະກິດດິຈິຕອນນີ້ແມ່ນການຄຸ້ມຄອງ ເອີ້ນວ່າແມ່ນຄວາມປອດໄພໄຊເບີ ແລະ ທຸລະກິດທີ່ວ່າກ່ຽວຂ້ອງນີ້ ຫຼືວ່າຄຸ້ມຄອງຜູ້ທີ່ໃຫ້ບໍລິການທາງດ້ານນີ້ນີ້ແມ່ນມີຄວາມສຳຄັນຫຼາຍ ເພາະວ່າໂຕນີ້ຈະເຮັດໃຫ້ນັກລົງທຶນທີ່ວ່າເຂົ້າມາປະເທດພວກເຮົານີ້ນີ້ແມ່ນເອີ້ນວ່າແມ່ນມີຄວາມໝັ້ນໃຈວ່າ ເວລາມາຢູ່ລາວເຮົາແລ້ວນີ້ແມ່ນພວກເຮົາກໍມີກົດໝາຍທີ່ວ່າເປັນການປົກປ້ອງຮອງຮັບ. ອັນທີສີ່ກໍແມ່ນນີ້ແຫຼະ ກໍແມ່ນຄືເວົ້າແຕ່ຕົ້ນຫັ້ນ ກໍແມ່ນທຸກຄົນກໍແມ່ນມີມືຖືເນາະ ທີ່ວ່າເຂົ້າອອນລາຍ ເພື່ອເຮັດທຸລະກຳ ເຮັດບໍລິການຕ່າງໆ ຜ່ານອິນເຕີເນັດ. ອັນໂຕນີ້ກໍແມ່ນຈະເຮັດໃຫ້ພວກເຮົານີ້ແມ່ນຮັບປະກັນວ່າຂໍ້ມູນສ່ວນບຸກຄົນຂອງປະຊາຊົນຕ່າງໆຫັ້ນນີ້ແມ່ນຈະບໍ່ຖືກລັກເນາະ ແລ້ວກໍແມ່ນຂໍ້ມູນຕ່າງໆທີ່ສະໜອງໃຫ້ແກ່ຜູ້ທີ່ບໍລິການທາງດ້ານບໍລິສັດໂທລະຄົມຍຸກໄອທີນີ້ ກໍຈະຖືກປົກປ້ອງດ້ວຍມາດຕະການທີ່ວ່າເໝາະສົມ ນະ ຖືກມາດຕະການ ເອີ້ນວ່າແມ່ນຕາມມາດຕະຖານສາກົນຫັ້ນແຫຼະເນາະ ເປັນຈັ່ງຊັ້ນ. ອັນສຸດທ້າຍກໍແມ່ນພວກເຮົາກໍແມ່ນມີຄວາມຈຳເປັນເນາະ ເພາະວ່າອິນເຕີເນັດນີ້ມັນບໍ່ມີແຕ່ເຮົາຜູ້ດຽວເດ້ຢູ່ເດ້ ມັນຕ້ອງໄດ້ເຊື່ອມໂຍງກັບທຸກພາກພື້ນ ໃນພາກພື້ນແດ່ ສາກົນແດ່ ພວກເຮົາກໍຊິເຫັນຫັ້ນແຫຼະ. ເພາະສະນັ້ນໂຕນີ້ນີ້ແມ່ນ ຖ້າວ່າພວກເຮົາຫາກແມ່ນບໍ່ມີກົດໝາຍໂຕນີ້ນີ້ແມ່ນ ກໍແມ່ນມັນກໍຈະເຮັດໃຫ້ການຮ່ວມມື ຫຼືວ່າການປະສານກັບສາກົນ ຄວາມສ່ຽງຕ່າງໆນີ້ກໍແມ່ນຈະມີຄວາມເພີ່ມຂຶ້ນ. ເພາະສະນັ້ນແລ້ວນີ້ແມ່ນກົດໝາຍໂຕນີ້ນີ້ແມ່ນຈະເຮັດໃຫ້ພວກເຮົານີ້ແມ່ນ ມີເຄື່ອງມືອັນເໝາະສົມໃນການທີ່ວ່າຈະປະເຊີນຄວາມສ່ຽງເນາະ ເພື່ອວ່າທາງດ້ານການບຸກໂຈມຕີທາງດ້ານອັນໄຊເບີນີ້ ເຮັດໃຫ້ພວກເຮົາມີຄວາມພ້ອມຮັບມືກັບບັນຫາຕ່າງໆທີ່ເກີດຂຶ້ນໃນຍຸກທີ່ວ່າເຮົານຳໃຊ້ເຄື່ອງມືດິຈິຕອນຂອງເຮົານີ້ຫຼາຍຂຶ້ນ. ເຈົ້າ. ເຈົ້າ. ເຈົ້າ ໃນຍຸກຂໍ້ມູນຂ່າວສານການຫັນເປັນດິຈິຕອນ ໃນການເຊື່ອມໂຍງເຊື່ອມຈອດກັບບັນດາປະເທດ ມີຄວາມສຳຄັນຫຼາຍໃນການສ້າງກົດໝາຍສະບັບດັ່ງກ່າວ. ຕໍ່ກັບຂັ້ນຕອນໃນການສ້າງກົດໝາຍວ່າດ້ວຍການຄວາມປອດໄພທາງໄຊເບີ ແມ່ນມີຂັ້ນຕອນຄືແນວໃດ? ຢາກຂໍໃຫ້ທ່ານອະທິບາຍເພີ່ມຕື່ມ. ເຈົ້າ. ທີ່ຈິງແລ້ວນີ້ແມ່ນກົດໝາຍຕົວນີ້ກໍແມ່ນຖືວ່າເປັນກົດໝາຍທີ່ພວກເຮົາກໍແມ່ນໄດ້ເຫັນດ້ວຍຄວາມຈຳເປັນ ແລະ ສຳຄັນ ແລ້ວກໍພວກເຮົາກໍໄດ້ເລີ່ມສ້າງມາແຕ່ປີ 2023 ພຸ້ນເນາະ ຕົວນີ້ນີ້ ເຊິ່ງກໍເລີ່ມຈາກທຳອິດກໍແມ່ນກະຊວງເຕັກໂນໂລຊີການສື່ສານ ກໍແມ່ນໄດ້ສ້າງຕັ້ງຄະນະຢູ່ພາຍໃນກະຊວງຫັ້ນແຫຼະຂຶ້ນມາ ແລ້ວພວກເຮົາກໍໄດ້ມີການສຶກສາຄົ້ນຄວ້າເບິ່ງບັນດານິຕິກຳ ບັນດາກົດໝາຍທີ່ວ່າຂອງປະເທດອ້ອມຂ້າງ ບໍ່ວ່າຈະເປັນ ສສ ຫວຽດນາມ ສປ ຈີນ ໃນປະເທດອາຊຽນ ຂອງໄທ ຂອງສິງກະໂປ ຂອງມາເລເຊຍ ອື່ນໆເນາະ ທີ່ວ່າຢູ່ໃນຫັ້ນ ເພື່ອວ່າມາເບິ່ງ ແລ້ວກໍແມ່ນມາປັບໃສ່ໃຫ້ສອດຄ່ອງ ໃຫ້ຖືກຕ້ອງກັບສະພາບຂອງປະເທດພວກເຮົາຫັ້ນ. ຫຼັງຈາກພວກເຮົາຜ່ານກັນຢູ່ໃນກະຊວງຮຽບຮ້ອຍ ພວກເຮົາກໍໄດ້ຜ່ານຂະບວນການຕ່າງໆ ເປັນຂັ້ນເປັນຕອນຕາມ ເອີ້ນວ່າແມ່ນໃນນິຕິກຳໃນການສ້າງກົດໝາຍຫັ້ນເນາະ ແລ້ວມີການເປີດກວ້າງກັບບັນດາກະຊວງ ເປີດກວ້າງກັບບັນດາແຂວງ ແລ້ວກໍແມ່ນຈົນມາຮອດເດືອນກັນຍາ 2024 ນີ້ ກໍແມ່ນພວກເຮົາກໍແມ່ນໄດ້ກວດກາກັນອີກບາດໜຶ່ງ ແລ້ວກໍຈົນຮອດເດືອນພະຈິກເນາະ ກໍໄດ້ 2024 ທີ່ຜ່ານມາ ກໍໄດ້ສະເໜີຕໍ່ລັດຖະບານ ເພື່ອວ່າຮັບຮອງເອົາໃນຂັ້ນລັດຖະບານ ເພື່ອວ່າຈະໄດ້ກະກຽມນຳສະເໜີຕໍ່ສະພາພວກເຮົາຢູ່ໃນຄັ້ງນີ້. ເຊິ່ງກໍຖືວ່າຊຸດນີ້ກໍຖືວ່າໄດ້ມານຳສະເໜີຢູ່ໃນສະພາແລ້ວເຈົ້າ ເພື່ອວ່າເຮັດຈັ່ງໃດໃຫ້ມັນມີຄວາມສົມບູນຂຶ້ນ ກໍແມ່ນໃຫ້ມີຄວາມຮັດກຸມທີ່ສຸດ ເພາະວ່າກົດໝາຍນີ້ເປັນກົດໝາຍທີ່ທຸກຄົນຕ້ອງໄດ້ໃຊ້ຫັ້ນ. ກໍແມ່ນຕົວນີ້ກໍແມ່ນມື້ເຊົ້ານີ້ກໍໄດ້ຮັບຄວາມສົນໃຈ ແລ້ວກໍໄດ້ມີຫຼາຍສະມາຊິກສະພາແຫ່ງຊາດ ກໍຖືວ່າໄດ້ໃຫ້ຄວາມເອົາໃຈໃສ່ ແລ້ວກໍມີຄຳເຫັນທີ່ດີຫຼາຍແກ່ຄະນະໃນການເຮັດກົດໝາຍຂອງພວກເຮົາ. ໃນການສ້າງກົດໝາຍວ່າດ້ວຍຄວາມປອດໄພໄຊເບີ ແມ່ນເຮົາໄດ້ສຶກສາກົດໝາຍຂອງບັນດາປະເທດເນາະ ເພື່ອມາສົມທຽບ. ໃນນັ້ນແມ່ນເຮົາໄດ້ປະຕິບັດຕາມຂັ້ນຕອນທີ່ວ່າກົດໝາຍວ່າດ້ວຍການສ້າງນິຕິກຳໄດ້ກຳນົດໄວ້ນັ້ນ. ເຈົ້າ ບັດນີ້ໃນການດຳເນີນກອງປະຊຸມ ກໍຄືກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ເນາະ ກໍຖືວ່າຜູ້ແທນແມ່ນໃຫ້ຄວາມສົນໃຈບັນຫາໃດຫຼາຍຢູ່ໃນກົດໝາຍສະບັບດັ່ງກ່າວທ່ານ? ເຈົ້າ. ທີ່ຈິງແລ້ວເນາະ ໃນຜູ້ແທນນີ້ແມ່ນ ເພິ່ນກໍແມ່ນມີຄຳເຫັນຫຼາຍທ່ານເນາະ ຈາກສະມາຊິກສະພາກໍທຸກເຂດນັ້ນແຫຼະ ເພິ່ນກໍມີຄວາມເຫັນ ເພາະວ່າຕົວນີ້ເປັນກົດໝາຍທີ່ຂ້າພະເຈົ້າໄດ້ເວົ້າແຕ່ຕົ້ນແຫຼະ ເພາະວ່າມັນເປັນກົດໝາຍທີ່ວ່າມັນເຂົ້າສູ່ຊີວິດຕົວຈິງຂອງພວກເຮົາແທ້ໆ ທຸກມື້ນີ້ຈັ່ງຊີ້ ແລະ ທຸກຄົນກໍແມ່ນມີມືຖື ມີຄອມພິວເຕີ ມີການເຊື່ອມໂຍງເຂົ້າກັບລະບົບການບໍລິການ ການໃຊ້ໃນຊີວິດປະຈຳວັນນີ້ທຸກອັນ. ເພາະສະນັ້ນແມ່ນຫຼາຍທ່ານກໍແມ່ນມີຄວາມສົນໃຈຢູ່ໃນນີ້ ເຊິ່ງຂ້າພະເຈົ້າກໍເຫັນວ່າແມ່ນມື້ເຊົ້ານີ້ກໍແມ່ນ ເອົາແຕ່ພາກເຊົ້ານີ້ກໍແມ່ນຖືວ່າມີຫຼາຍເນາະ ມີຫຼາຍກວ່າ 20 ທ່ານເນາະ ຈາກຫຼາຍເຂດຫັ້ນໃຫ້ຄຳເຫັນ ແລ້ວກໍມື້ແລງຍັງຊິມີເພີ່ມຕື່ມອີກຢູ່ ກໍຊິມີຫຼາຍ ເຊິ່ງພວກຂ້າພະເຈົ້າກໍກະກຽມອະທິບາຍຕອບແຕ່ລະບັນຫາຄຳຖາມຫັ້ນ ເຊິ່ງຢູ່ໃນນີ້ກໍແມ່ນເລີ່ມຕົ້ນແຕ່ຊື່ຂອງກົດໝາຍພຸ້ນແຫຼະເນາະ ຊື່ຂອງກົດໝາຍ ເພາະວ່າກົດໝາຍຄວາມປອດໄພໄຊເບີວ່າຊີ້ ຫຼາຍທ່ານກໍມີຄຳເຫັນວ່າ ໄຊເບີມັນອີ່ສັງ ຈັ່ງຊີ້ຫັ້ນນະ ເປັນຕັ້ງແຕ່ເລີ່ມຕົ້ນມາ ໄຊເບີມັນອີ່ສັງ ເປັນຕົ້ນມາ ເປັນຄຳນິຍາມເນາະ ຄວາມປອດໄພກໍຊິເຂົ້າໃຈກັນຢູ່ ແຕ່ຄວາມປອດໄພໄຊເບີມັນອີ່ສັງ ເຊິ່ງພວກເຮົາກໍໄດ້ອະທິບາຍໃຫ້ເຫັນວ່າ ໄຊເບີກໍເປັນຄຳນຳໜ້າ ຄັນວ່າເອົາໄຊເບີມາເຂົ້າ ແລ້ວກໍມັນຈະໝາຍເຖິງວ່າທຸກລະບົບທີ່ມີການເຊື່ອມໂຍງທາງອອນລາຍເນາະ ໃຫ້ບໍລິການ ຫຼືວ່າໃຫ້ການນຳໃຊ້ ຫຼືວ່າເປັນເຄື່ອງມືຕ່າງໆ ທີ່ວ່າເອົາເຂົ້າທາງອອນລາຍຫັ້ນໄດ້ ແລ້ວກໍເຂົ້າມາຫັ້ນ ຖ້າວ່າທຸກອັນເຂົ້າກັນແລ້ວມັນເຊື່ອມເປັນລະບົບ ແລ້ວກໍທາງອອນລາຍໄດ້ ແລ້ວກໍແມ່ນຊິເອີ້ນວ່າໄຊເບີ. ບາງຄົນຊິຖາມຕື່ມອີກວ່າອອນລາຍມີຫຍັງອີກ ຈັ່ງຊີ້ ກໍອັນນີ້ກໍຂ້າພະເຈົ້າກໍຊິ ຊິວ່າຈັ່ງໃດລະເນາະ ມັນກໍເຊື່ອມທາງອິນເຕີເນັດຫັ້ນແຫຼະເນາະ ຖ້າຊິເວົ້າແລ້ວກໍຊິເປັນຈັ່ງຊັ້ນ. ອັນທີສອງກໍແມ່ນ ຄົນກໍຫຼາຍສະຫາຍກໍແມ່ນໄດ້ສົນໃຈວ່າແມ່ນໃນການທີ່ພວກເຮົາກຳນົດເນາະ ບັນດາໂຄງລ່າງພື້ນຖານທີ່ສຳຄັນຂອງຊາດ ທີ່ວ່າຢູ່ໃນຂະແໜງການທີ່ພວກເຮົາໄດ້ກຳນົດໄວ້ໃນເບື້ອງຕົ້ນກໍ 11 ຂະແໜງການເນາະ 11 ຂະແໜງການ ໃນມາດຕາ 15 ຂອງກົດໝາຍຕົວນີ້ ຫຼາຍທ່ານຫຼາຍສະຫາຍກໍແມ່ນຢາກໃຫ້ພວກເຮົານີ້ແມ່ນເອົາເຂົ້າໃຫ້ມັນຄົບທຸກກະຊວງ ຄົບທຸກພາກສ່ວນ ວ່າຊັ້ນຊະ ແລ້ວຢ່າໃຫ້ເປັນຂົງເຂດເອົາ ວ່າຊີ້. ເຊິ່ງຕົວນີ້ກໍຄະນະພວກເຮົາກໍພິຈາລະນາຕື່ມ ຕົວໃດທີ່ເຂົ້າໄດ້ ຕົວໃດທີ່ເຂົ້າບໍ່ໄດ້ເນາະ ພວກເຮົາກໍຊິອະທິບາຍຊີ້ແຈງຕື່ມ. ແລະ ສຳຄັນແລ້ວກໍແມ່ນພວກເຮົາກໍແມ່ນເຫັນໄດ້ຄວາມສຳຄັນວ່າແມ່ນທຸກອັນທຸກຂະແໜງການກໍມີຄວາມສຳຄັນໝົດ. ແຕ່ຢູ່ໃນຕ່າງປະເທດທີ່ພວກເຮົາໄດ້ສຶກສາ ເພິ່ນກໍໄດ້ກຳນົດເອົາບາງຂະແໜງການທີ່ສຳຄັນເອົາເຂົ້າຫັ້ນນະ ເພິ່ນກໍເອົາເຂົ້າຢູ່ໃນຫັ້ນ ເປັນຕົ້ນແມ່ນຂະແໜງທີ່ຜົນກະທົບອັນລວມຫຼາຍຕໍ່ອັນສັງຄົມຫັ້ນ ເວລາມັນເກີດການບຸກໂຈມຕີເນາະ. ຍົກຕົວຢ່າງເຊັ່ນ ຂະແໜງພະລັງງານຈັ່ງຊີ້ເນາະ ຄັນຢູ່ຕ່າງປະເທດກໍ ຢ່າງພວກເຮົາກໍຊິເຫັນຢູ່ຫຼາຍປະເທດ ເມື່ອກ່ອນນີ້ກໍແມ່ນເວລາທີ່ວ່າເຂົາບຸກໂຈມຕີ ແລ້ວເຂົາແຮັກລະບົບອັນພະລັງງານຂອງປະເທດນັ້ນໄດ້ ກໍແມ່ນທຸກອັນກໍຖືວ່າລົ້ມໝົດຫັ້ນແຫຼະເນາະ. ພວກເຮົາກໍໄດ້ລະບຸຂຶ້ນມາຢູ່ວ່າເປັນຂະແໜງການອຸດສາຫະກຳເນາະ ແລ້ວກໍແມ່ນການຄ້າ ເຊິ່ງພະລັງງານກໍຢູ່ໃນຫັ້ນແຫຼະ. ບັດນີ້ອັນທີສອງເຮົາເຫັນກໍແມ່ນສິ່ງທີ່ພວກເຮົາເຫັນ ກໍຍົກຕົວຢ່າງເຊັ່ນ ເລື່ອງນີ້ແຫຼະ ທີ່ເຮົາໃຊ້ເລື້ອຍໆ ກໍແມ່ນຈ່າຍເງິນຜ່ານທາງອັນມືຖືພວກເຮົານີ້ເນາະ. ບາງມື້ນີ້ແມ່ນຊິຈ່າຍໄປແລ້ວແມ່ນລະບົບມັນຕິດຂັດຈັ່ງຊີ້ ກຳລັງຊິກິນເຂົ້າຢູ່ ຊິຈ່າຍໄປມັນຕິດຂັດ ເຮັດຈັ່ງໃດລະບາດນີ້ ກໍແມ່ນກໍໄດ້ລໍຖ້າໃຫ້ລະບົບມັນຂຶ້ນຫັ້ນແຫຼະ ຈຶ່ງຊິອອກຈາກຮ້ານໄດ້ເນາະ ທຳນອງນີ້ເປັນຕົ້ນນີ້ນະ. ເພາະສະນັ້ນກໍແມ່ນພວກເຮົາກໍໄດ້ຕີລາຄາ ແລ້ວກໍໄດ້ເບິ່ງວ່າແມ່ນອັນໃດຈະແມ່ນຄວນຈະເອົາເຂົ້າຕື່ມ ອັນໃດຈະໃຫ້ມັນເຕັມ. ແຕ່ວ່າເຮົາກໍນັບຖືຕໍ່ຄຳເຫັນຂອງບັນດາສະມາຊິກສະພາໝົດທຸກຄົນທີ່ມີຄວາມຫ່ວງໃຍຫັ້ນ ພວກເຮົາກໍຈະຄົ້ນຄວ້າເອົາໃຫ້ມັນຄົບຖ້ວນເນາະທີ່ສຸດ. ອີກຕົວໜຶ່ງກໍແມ່ນພວກເຮົາກໍໄດ້ຮັບຄຳຖາມກ່ຽວກັບວ່າ ໃນມາດຕາ 31 34 ກ່ຽວກັບການສ້າງຄະນະສະເພາະກິດເນາະ ໃນການຕອບໂຕ້ເຫດສຸກເສີນນີ້ ມັນເຮັດແນວໃດ ແບບໃດ. ເພາະໃນປັດຈຸບັນກໍບັນດາທ່ານ ບັນດາສະຫາຍກໍຊິເຫັນວ່າແມ່ນພວກເຮົາກໍແມ່ນຖືກໂຈມຕີຊັ້ນແທ້ເນາະ ບາງຄົນກໍຮູ້ເທົ່າບໍ່ເຖິງການ ກໍແມ່ນຖືກຕົວະຍົວະຫຼອກລວງທາງອອນລາຍ ແລ້ວກໍແມ່ນໄດ້ເສຍເງິນໄປກໍຫຼາຍຫັ້ນແຫຼະ. ເຊິ່ງໃນເບື້ອງຕົ້ນພວກເຮົາກໍແມ່ນເຫັນວ່າຕົວນີ້ນີ້ກໍແມ່ນໄດ້ປະສານສົມທົບກັນກັບຂະແໜງການທີ່ກ່ຽວຂ້ອງ ບໍ່ວ່າຈະເປັນທະນາຄານ, ໂທລະຄົມເນາະ, ກະຊວງ, ປກສ ພວກເຮົາເອງເນາະ ກໍເຮັດແຈ້ງການອອກໄປສູ່ສັງຄົມໃຫ້ເພິ່ນເຂົ້າໃຈບັນຫານີ້ກ່ອນເນາະ ແລ້ວກໍມີບັນຫາຫຍັງກໍແມ່ນ ຖ້າວ່າກ່ຽວຂ້ອງກັບການສູນເສຍເງິນຄຳຕ່າງໆຫັ້ນ ກໍແມ່ນໃຫ້ຕິດຕໍ່ໄປຫາກົມຕຳຫຼວດເສດຖະກິດນີ້ກ່ອນເນາະ ທຳອິດຫັ້ນ. ແລະ ພ້ອມດຽວກັນນັ້ນກໍແມ່ນບັນດາທະນາຄານທີ່ວ່າເຮົາໂອນເງິນໄປຫັ້ນ ກໍແມ່ນຕ້ອງມີສ່ວນຮ່ວມຢູ່ໃນການເອີ້ນວ່າແມ່ນເຮັດຈັ່ງໃດບໍ່ໃຫ້ອັນເງິນຫັ້ນນີ້ແມ່ນ ຫຼືວ່າການໂອນໄປຕ່າງໆ ໃຫ້ມັນຖືກໄປໄວໂພດ ແລ້ວກໍແມ່ນໃຫ້ສາມາດນຳຫາຜູ້ອັນທີ່ວ່າເຮັດແນວບໍ່ດີໃຫ້ໄດ້ຫັ້ນເນາະ. ແຕ່ວ່າໄລຍະຍາວນີ້ແມ່ນພວກເຮົາກໍຈະໄດ້ຕັ້ງ ເອີ້ນວ່າແມ່ນເປັນອັນສູນ ເອີ້ນວ່າຄວາມປອດໄພໄຊເບີແຫ່ງຊາດຂຶ້ນມາເນາະ. ຕົວນີ້ນີ້ມັນຈະຕັ້ງຂຶ້ນມາ ແລ້ວກໍຈະມີການສ່ວນຮ່ວມຕໍ່ໄປຫາທຸກອັນພາກສ່ວນທີ່ວ່າກ່ຽວຂ້ອງຫັ້ນ ບໍ່ວ່າຈະເປັນທະນາຄານ, ການເງິນ ຫຼືວ່າຈະເປັນ ປກສ ຫຼືວ່າຈະເປັນກະຊວງເຮົາເອງ ແລະ ອື່ນໆເນາະ ທີ່ວ່າຈະສ້າງຂຶ້ນມາຫັ້ນ. ເປັນຈັ່ງຊັ້ນຫັ້ນແຫຼະ ໂຕທີ່ວ່າມີຄວາມສົນໃຈ. ທ່ານຜູ້ຊົມ, ການສ້າງກົດໝາຍສະບັບດັ່ງກ່າວ ແມ່ນເພື່ອຊ່ວຍໃຫ້ການຈັດຕັ້ງປະຕິບັດວຽກງານຄວາມປອດໄພໄຊເບີ ມີປະສິດທິພາບ, ປະສິດທິຜົນຫຼາຍຂຶ້ນ. ສຳຄັນແມ່ນທຸກຄົນຕ້ອງມີສ່ວນຮ່ວມໃນການປ້ອງກັນຄວາມປອດໄພດັ່ງກ່າວ. ເຈົ້າ, ຖືໂອກາດນີ້ພວກເຮົາທີມງານລາຍການກົດໝາຍເພື່ອປະຊາຊົນ ຕ້ອງຂໍຂອບໃຈນຳທ່ານທີ່ເຂົ້າຮ່ວມລາຍການມື້ນີ້. ເຈົ້າ, ຂອບໃຈ. ຂອບໃຈຫຼາຍ. ເຈົ້າ, ຖືໂອກາດນີ້ຕ້ອງຂໍລາທ່ານຜູ້ຊົມໄປກ່ອນ. ຖ້າວ່າທ່ານຜູ້ຊົມທ່ານໃດຫາກມີຂໍ້ຂ້ອງໃຈ ຫຼື ຢາກໃຫ້ພວກເຮົານຳສະເໜີກ່ຽວກັບກົດໝາຍໃດ ກໍສາມາດຕິດຕໍ່ມາໄດ້. ສຳລັບມື້ນີ້ສະບາຍດີ. ປົກປັກຮັກສາຊາດລາວໃຫ້ໝັ້ນຍືນນານ, ສະພາແຫ່ງຊາດ ສະພາຂອງປະຊາຊົນ, ໂດຍປະຊາຊົນ ເພື່ອປະຊາຊົນ, ສິດ ແລະ ໜ້າທີ່ເທີດໄວ້ໃນໃຈຂອງຕົນ. ຜູ້ແທນທຸກຄົນປະກັນດ້ວຍກຽດສັກສີ.